ພີ່ນ້ອງເຫັນຂ່າວນັ້ນບໍ່ ທີ່ວ່າມີສາວລາວໄປຂາຍຂອງຢູ່ຊ່ອງຕາອູ? ຊ່ອງຕາອູນີ້ກໍຄືມັນເປັນເຂດເປັນຊາຍແດນຕໍ່ກັນລະຫວ່າງອຳເພີບຸນທະລິກກັບເມືອງສຸຂຸມາ. ອຳເພີບຸນທະລິກກໍຄືຈັງຫວັດອຸບົນເນາະ, ເມືອງສຸຂຸມານີ້ກໍຄືແຂວງຈຳປາສັກ. ພີ່ນ້ອງ ມັນຊິເປັນປະມານນີ້. ຄືຈິງໆ ຄຽນເຫັນຂ່າວ ຄຽນຟັງຢູ່ສາມລອບ ສຳລັບຄລິບນັ້ນນະ, ສຳລັບຄລິບນັ້ນຄຽນຟັງຢູ່ສາມລອບ. ຄືຈິງໆ ມັນກໍເປັນເໝືອນພີ່ເຂົາເໝືອນເລົ່າຂ່າວໃນເຊີງແບບຕະຫຼົກ ແຕ່ວ່າມັນເປັນຕະຫຼົກຮ້າຍເນາະພີ່ນ້ອງ. ຈິງໆ ກໍຢາກຝາກເຕືອນກັນ ຢ່າຫາເຮັດລະກັນ. ຄືສຳລັບບ່າວເຄນອະ ເຂົ້າໃຈວ່າມັນເປັນວິທີການຂາຍ ວິທີການທຳມາຫາກິນ, ແຕ່ພຽງແຕ່ວ່າຖ້າຟັງຈາກຄລິບທີ່ລາວເວົ້າ ມັນຄ່ອນຂ້າງທີ່ຈະເວີໄປນິດໜຶ່ງພີ່ນ້ອງ. ຄືມັນຄ່ອນຂ້າງທີ່ຈະເວີໄປນິດໜຶ່ງ. ຄືເວີໃນທີ່ນີ້ບໍ່ແມ່ນວ່າຄົນທຳຄລິບເວີເດ້, ແຕ່ວ່າຄວາມຈິງທີ່ມັນເປັນນະ ຄວາມຈິງທີ່ມັນເກີດຂຶ້ນ ມັນຄ່ອນຂ້າງເວີໄປນິດໜຶ່ງ. ເພາະວ່າເພິ່ນບອກວ່າຈັກອີ່ຫຍັງມາຫຍັງ ອີບ່າວໜຸ່ມກຸ້ມກົວ ເພິ່ນວ່າ ເຫຼົ້າຢາປາແປ້ງເບຍນີ້ເປີດກັນສະໜັ່ນຫວັ່ນໄຫວ, ກິນກະເປີດ ບໍ່ກິນກະເປີດ ຈັກຫຍັງເປັນຫຍັງ ເພິ່ນວ່າ ຈັກຫຍັງເປັນຫຍັງ. ແລ້ວທີນີ້ກໍເອົາຮ້ານນັ້ນແດ່ ຮ້ານນີ້ແດ່ ມາໄຂເປີດລວມກັນ ແລ້ວກໍເຊັກລາຄາໃຫ້ງົງ. ໃນງົງໃນທີ່ນີ້ບໍ່ຮູ້ວ່າງົງແບບໃດ, ງົງແລ້ວຄິດເພີ່ມບໍ່ ຫຼືຈັ່ງໃດ ວ່າຄົນນັ້ນ 50 ຄົນ ຂອງຂ້ອຍ 100,000 ເດ້ ຂອງເຈົ້າ 800,000 ຂອງຂ້ອຍ 5,000 ຂອງຂ້ອຍ 1,000 ຂອງຄົນນີ້ 2,000 ຂອງຄົນນີ້ 1,000 ຫຼືຈັ່ງຊີ້ບໍ່ ຫຼືຈັ່ງໃດ ທີ່ລາວບອກວ່າມາເປີດອີບ່າວໜຸ່ມກຸ້ມກົວ ແລ້ວເຮັດໃຫ້ງົງຫັ້ນນະພີ່ນ້ອງ. ຈິງໆ ເຄນຢາກຈະຝາກເຖິງພີ່ນ້ອງເຮົາ ຝາກເຖິງທຸກຄົນແຫຼະ ທີ່ໄປທຳມາຫາກິນຄ້າຂາຍຢູ່ນັ້ນ, ບໍ່ວ່າຊິເປັນພີ່ນ້ອງເຮົາກຸ່ມນີ້ ບໍ່ວ່າຊິເປັນຄົນກຸ່ມນີ້ ຫຼືຄົນທີ່ນຳເອົາສິ່ງຂອງໄປວາງຂາຍ. ຈິງໆ ເນາະພີ່ນ້ອງ ເຄນກໍຢາກຈະໃຫ້ມອງເຖິງພາບລັກຂອງຄົນບ້ານເຮົານຳ. ຄືໃຫ້ພີ່ນ້ອງຕະໜັກຢູ່ສະເໝີວ່າເຮົາຄືຄົນລາວ, ຖ້າມັນຜິດພາດອີ່ຫຍັງຂຶ້ນມາເລັກໆນ້ອຍໆ ເຂົາບໍ່ໄດ້ວ່ານາຍ ກ ນາຍ ຂ ທ້າວ ກ ທ້າວ ຂ ແຕ່ເຂົາຈະບອກວ່າເປັນຄົນລາວ. ໃນທີ່ນີ້ມັນກະນາຍຊາດນາຍຕະແບງທົ່ວໄປພີ່ນ້ອງ. ໃນທີ່ນີ້ມັນກະອາຍເຂົາເຈົ້າເນາະ, ເພາະວ່າຫຼາຍສິ່ງຫຼາຍຢ່າງມັນເກີນຄວາມເປັນຈິງ. ມັນເກີນຄວາມເປັນຈິງ. ເພາະວ່າຄືເພິ່ນເວົ້າ ເພິ່ນກໍວ່າເພິ່ນເຄີຍໄປທ່ຽວແຖວປາກເຊຈັ່ງຊີ້, ຢູ່ປາກເຊນະເບິດ 2,000 ນີ້ກິນຈົນຮາກ, ແຕ່ຢູ່ນີ້ເບິດ 8,000 ກິນກໍບໍ່ອີ່ມ. ອັນນີ້ເຄນຕື່ມໃສ່ເດີພີ່ນ້ອງ. ແຕ່ສຳລັບເບຍໜ້າຈະອີ່ມ ໜ້າຈະເມົາຢູ່, ແຕ່ວ່າອາຫານກັບແກ້ມເຄນບໍ່ແນ່ໃຈເນາະ. ຄືເຄນກໍຂໍເວົ້າເປັນແບບຕະຫຼົກລະກັນພີ່ນ້ອງ, ແຕ່ມັນເປັນຕະຫຼົກຮ້າຍ, ກໍຢາກຈະໃຫ້ທຸກຄົນຟັງ ແລ້ວກໍນຳໄປວິເຄາະແຍກແຍະ ແລ້ວກໍໃນວິທີການບໍລິການຂອງແຕ່ລະຄົນ, ອີ່ພໍ່ອີ່ແມ່ເຮົານີ້ລະ ລຸງປ້າອາວອາ ທີ່ຫຼາຍຄົນຊ່ວງນີ້ກໍຖືວ່າເປັນຊ່ວງອາຫານຕາມລະດູການລະກັນພີ່ນ້ອງ, ອາຫານຕາມລະດູການ ຫຼາຍຄົນກໍນຳເອົາຂຶ້ນໄປຂາຍຢູ່ຊ່ອງຕາອູ. ແລ້ວສຳຄັນເດີພີ່ນ້ອງເດີ, ຢ່າໃຫ້ມັນມີປະເດັນອັນເລື່ອງກິໂລ ເລື່ອງນ້ຳໜັກອີກເດີ. ປີນັ້ນເຄນກໍເບິ່ງຄລິບຢູ່, ແຕ່ວ່າເຄນຍັງບໍ່ໄດ້ອອກມາສະແດງຄວາມຄິດເຫັນທາງສັງຄົມ ສ່ຳໃດສ່ຳນັ້ນ. ແລ້ວເຫັດເຜາະແລ້ວຢ່າເອົາຂີ້ດິນໃສ່ຫຼາຍ, ດຽວເຂົາຊິໄປປະຈານອາຍເຂົາເຈົ້າ. ເຮັດຫຍັງໃຫ້ມັນສົມເຫດສົມຜົນ, ເຮັດຫຍັງໃຫ້ມັນຄິດເຫັນໜ້າຕາຂອງຄົນບ້ານດຽວກັນ, ຄິດເຫັນໜ້າຕາຂອງປະເທດເຮົາແດ່ພີ່ນ້ອງ. ຄົນປະເທດເຮົາບໍ່ໄດ້ເປັນຄົນຂີ້ໂກງປານນັ້ນ, ຄືຄົນບ້ານເຮົານີ້ບໍ່ໄດ້ເປັນຄົນຂີ້ຮ້າຍປານນັ້ນເດ້ພີ່ນ້ອງ. ເຮັດຫຍັງກະຄິດເຖິງ ຄິດຫຼາຍໆ, ຫຼາຍຄົນອາດຈະບໍ່ໄດ້ຄິດໄກປານນັ້ນ, ບໍ່ໄດ້ຄິດເຖິງພາບລວມປານນັ້ນ, ແຕ່ວ່າໃນອະນາຄົດຕໍ່ໄປ, ໃນອະນາຄົດຕໍ່ໄປ ຝາກພີ່ນ້ອງແຊຄລິບນີ້ອອກໄປ ໃຫ້ຄິດເຖິງພາບລວມນຳແດ່ເນາະ, ຄິດເຖິງພາບລວມພີ່ນ້ອງ. ເພາະວ່າໃນປັດຈຸບັນນີ້ ສື່ໂຊຊຽວມັນຄ່ອນຂ້າງແຮງ, ຖ້າເຮົາເຮັດຜິດ ຫຼືມັນເກີນກວ່າສັງຄົມກຳນົດ, ເອົາຈັ່ງຊີ້ເຖາະໄປ, ມັນເກີນກວ່າສັງຄົມກຳນົດ, ເຂົາກໍຈະອອກມາວິພາກວິຈານ ແບບນີ້ແຫຼະ ຕ້ອງຮັບໃຫ້ໄດ້ພ້ອມ. ຄືເຂົາໄປຫຼາຍໝ່ອງຫຼາຍບ່ອນມາ, ເຂົາປຽບທຽບໄດ້ເລື່ອງລາຄາອາຫານການກິນ, ເລື່ອງລາຄາການບໍລິການນະ, ໃນເມືອງສ່ຳນີ້, ສະຖານທີ່ທ່ອງທ່ຽວສ່ຳນີ້, ໃນບ້ານຕາສີຕາສາສ່ຳນີ້, ຄືເຂົາສາມາດທີ່ຈະປຽບທຽບໄດ້ ແລະ ຂໍ້ມູນເຂົາເຊັກເບິ່ງຢູ່ໃນອິນເຕີເນັດເນີ້ຍ ເຍອະແຍະມາກມາຍ. ປັດຈຸບັນເນີ້ຍ ມັນຕົວະກັນຍາກເຖາະໄປ. ອາຍໄທບ້ານເຂົາ, ອາຍພີ່ນ້ອງເຮົາທີ່ເຂົາມາເນີ້ຍ, ເຂົາມາໄດ້ຮັບການບໍລິການຂອງເຮົາເນີ້ຍ, ເຂົາບໍ່ປະທັບໃຈ. ເບິ່ງຜູ້ຫຼັກຜູ້ໃຫຍ່ລັດຖະບານເພິ່ນປະກາດຢູ່ປັ້ງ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 , ຢາກຈະໃຫ້ເຂົານີ້ເຂົ້າມາທ່ຽວບ້ານເຮົາ, ຢາກໄດ້ນັກທ່ອງທ່ຽວນີ້ເຂົ້າມາເພື່ອມາໃຊ້ຈ່າຍໝູນວຽນເມັດເງິນໃນສັງຄົມເນີ້ຍ. ເພິ່ນປະກາດຢູ່ປັ້ງປັ້ງ, ເຫັນບໍ່? ເພິ່ນປະກາດຢູ່ປັ້ງໆ ສ້າງຄວາມສັດທາ ສ້າງຄວາມເຊື່ອໝັ້ນ ສ້າງຄວາມເຊື່ອຖື ເຮັດໃຫ້ນັກທ່ອງທ່ຽວເພິ່ນເຂົ້າມາແລ້ວ ເພິ່ນທ່ຽວ ເພິ່ນປະທັບໃຈ. ແລ້ວໝູ່ເຮົາປະຊາຊົນຕາດຳໆເນີ້ຍ ຊ່ອຍກັນຄົນລະໄມ້ລະມື ຊ່ອຍກັນສ້າງພາບລັກໜ້າຕາໃຫ້ປະເທດເຮົາເດີພີ່ນ້ອງ. ເຮັດໃຫ້ຜູ້ເພິ່ນເຂົ້າມາທ່ຽວ ມາເຫັນ ມາພົບເຈີກັບພວກເຮົາເນີ້ຍ ເຮັດໃຫ້ເພິ່ນປະທັບໃຈ. ພີ່ນ້ອງ ບໍ່ແມ່ນວ່າເຮັດໃຫ້ເພິ່ນຜິດຫວັງແບບນີ້ ເຮັດໃຫ້ເພິ່ນເສຍຄວາມຮູ້ສຶກແບບນີ້ ມັນອາຍໄທບ້ານເຂົາ.